ແຫຼ່ງທ່ອງທ່ຽວຫ້ວຍນ້ຳໃສ ບໍ່ມີນ້ຳແລ້ວ ນ້ຳຍັງໜ້ອຍດຽວ ນ້ຳບໍ່ອອກ. ຂີ່ລົດເລາະເບິ່ງບັນຍາກາດບ້ານນາຂາງຊ້າງຈັກໜ້ອຍໜຶ່ງກ່ອນເນາະ. ອ້າຍຢູ່ບ້ານນາ ເກີດມາເປັນຄົນຕ້ອຍຕ່ຳ ລຳບາກກາກກຳ ແຖມຊ້ຳເປັນລູກຊາວນາ ການສຶກສາຈົບພຽງຊັ້ນ ມ.3 ຫຼົງຮັກຄົນງາມ ຮັກເຈົ້າມາແຕ່ດົນ ຜູ້ບ່າວບ້ານນອກ ບຸນຄົງບໍ່ສົມເຈົ້າ ຢາກປາກຢາກເວົ້າ ກະຢ້ານເຈົ້າບໍ່ສົນໃຈ ຢ້ານເຈົ້າລັງກຽດ ອ້າຍຄົນຈົນບໍ່ມີ ບໍ່ຄືລູກເສດຖີ ເຂົາມີພ້ອມທຸກຢ່າງ ຊິເຮັດຈັ່ງໃດ ຈັ່ງຊິໄດ້ເປັນແຟນ ອ້າຍເວົ້າແປນໆ ອ້າຍຮັກນາງສຸດຫົວໃຈ ຕັ້ງແຕ່ເກີດມາ ອ້າຍບໍ່ເຄີຍຮັກໃຜ ໝົດທັງຫົວໃຈ ມີໃຫ້ແຕ່ນ້ອງຄົນດຽວ ວອນນ້ອງຄົນ ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນ ປະເທດບ່າວສອນ ຢູ່ທີ່ບ້ານນາຂາງຊ້າງ ເມືອງທ່າແຂກ ແຂວງຄຳມ່ວນ ບ້ານທີ່ອ້ອມຮອບໄປດ້ວຍພູຜາປ່າດົງທຳມະຊາດ ແລ້ວກໍມາຕິດຕາມຖ່າຍເພງ. ຄລິບນີ້ກໍຊິພາພີ່ນ້ອງເຮົາຂີ່ລົດເລາະຊົມວິວທິວທັດທຳມະຊາດຊົນນະບົດລາວ ທາງຊານເມືອງທ່າແຂກ. ແຕ່ນີ້ຫາຕົວເມືອງທ່າແຂກກໍບໍ່ໄກ 10 ກວ່າກິໂລແມັດພີ່ນ້ອງ. ບໍລິເວນນີ້ຊິອ້ອມຮອບໄປດ້ວຍພູຜາຫີນປູນທັງໝົດພີ່ນ້ອງ. ມີແຫຼ່ງທ່ອງທ່ຽວຊື່ດັງ ມີຖ້ຳພະ ຖ້ຳປາເສື່ອມ ຫ້ວຍນ້ຳໃສ. ທາງໜ້ານີ້ຄືຫ້ວຍນ້ຳໃສ ແຕ່ວ່ານ້ຳແຫ້ງໝົດແລ້ວ. ແຫຼ່ງທ່ອງທ່ຽວຫ້ວຍນ້ຳໃສບໍ່ມີນ້ຳແລ້ວພີ່ນ້ອງ ມີນ້ຳສະເພາະຍາມຝົນ ໝົດຝົນກໍໝົດນ້ຳແລ້ວ ເປັນນ້ຳທີ່ໄຫຼອອກຈາກໜ້າຜາ. ນ້ຳຍັງໜ້ອຍດຽວ ນ້ຳບໍ່ອອກລະ. ຜູ້ໃດຢາກມາຫຼິ້ນຕ້ອງມາກາງພັນສາເນາະ ຫຼືວ່າຍາມລະດູຝົນ. ລະດູແລ້ງບໍ່ມີນ້ຳແລ້ວ ແຫ້ງໝົດແລ້ວພີ່ນ້ອງເອີຍ. ຫ້າງຮ້ານກໍປິດເນາະ ໝົດນ້ຳຝົນ ໝົດຍາມຝົນກໍໄປຕໍ່ທີ່ນ້ຳໂດນບາດນີ້ພີ່ນ້ອງ. ນ້ຳໂດນກໍເລີ່ມແຫ້ງແລ້ວ ກໍຊິມີຫາດຊາຍ ມີແຫຼ່ງທ່ອງທ່ຽວ. ສ່ວນຫຼາຍເຂົານິຍົມໄປທາງພຸ້ນແຫຼະ ບ້ານພອກ ຫາດບ້ານພອກພີ່ນ້ອງ ທີ່ເທິງຜາຝຣັ່ງ. ແຫຼ່ງທ່ອງທ່ຽວນີ້ຫຼາຍຄຳມ່ວນ ຫຼາຍທີ່ສຸດໃນປະເທດລາວ. ພີ່ນ້ອງທາງຝັ່ງໄທເພິ່ນກໍນິຍົມຂ້າມມາເດ້. ຄືນນີ້ມີຝົນຕົກພີ່ນ້ອງນະ. ບັນຍາກາດຍາມແລງ ຕາເວັນໃກ້ຊິລັບ ອ້ອມຜາໄປແລ້ວເນາະ. ໂທ້ ວິວງາມພີ່ນ້ອງເອີຍ ຜາຫີນປູນສະຫຼັບຊັບຊ້ອນ. ທາງໜ້າມີທາງປູຢາງ ຫຼືວ່າທາງລາດຢາງເດີເນາະ. ເສັ້ນທາງໄປຖ້ຳປາຝາ ຫຼືວ່າຖ້ຳພະ ແລ້ວກໍທາງໄປຖ້ຳຜາເສື່ອມ. ສາມແຍກໄປຊື່ແມ່ນເຂົ້າຕົວເມືອງທ່າແຂກ, ລ້ຽວຂວາແມ່ນໄປຖ້ຳເນາະ, ແລ້ວກໍເຂົ້າໄປໃນບ້ານນາຂ້າງຊ້າງ. ຂີ່ລົດເລາະເບິ່ງບັນຍາກາດບ້ານນາຂ້າງຊ້າງຈັກໜ້ອຍໜຶ່ງກ່ອນເນາະ. ຕາເວັນຊິລັບອ້ອມຜາແລ້ວ. ອາກາດກໍເຢັນໆ ພີ່ນ້ອງເອີຍ, ເລີ່ມກ້າວເຂົ້າສູ່ລະດູໜາວແລ້ວເນາະ, ປາຍຝົນຕົ້ນໜາວ. ໄລຍະນີ້ກໍເປັນໄລຍະເກັບກ່ຽວເຂົ້ານາປີ. ໄປຊື່ທາງໜ້າເປັນທາງໄປຖ້ຳຜາເສື່ອມ ຖ້ຳພະ. ແຕ່ມື້ນີ້ບ່າວສອນຈະບໍ່ໄດ້ໄປທ່ຽວຖ້ຳດອກເນາະ, ພາພີ່ນ້ອງເບິ່ງບັນຍາກາດຮອບໆບ້ານຈັກໜ້ອຍໜຶ່ງ. ບ່າວສອນພີ່ນ້ອງເຮົາເພິ່ນຈະຢູ່ທ່າມກາງທຳມະຊາດພີ່ນ້ອງເອີຍ. ມື້ໜ້າບ່າວສອນຈະພາພີ່ນ້ອງເຮົາໄປເລາະໄປທ່ຽວເບິ່ງຖ້ຳຜາເສື່ອມເນາະ, ເປັນຖ້ຳທີ່ສວຍງາມທີ່ສຸດ, ເປັນຖ້ຳທີ່ກຳລັງໄດ້ຮັບຄວາມນິຍົມຕອນນີ້ເນາະ. ງາມຂະໜາດພີ່ນ້ອງ, ແສງຕາເວັນກຳລັງຊິຕົກດິນ. ພາພີ່ນ້ອງມາເລາະຮອດຈຸດນີ້ ເດີນທາງກັບພີ່ນ້ອງ, ຍາມມັນຄ່ຳ. ໄລຍະນີ້ຄ່ຳໄວ, ຍາມໜາວນີ້ຄືຍາມອື່ນ, ແປັບດຽວໜຶ່ງກໍມືດແລ້ວເດ້. ແມງໄມ້ແມງຕອກກໍຫຼາຍ. ອີ່ຫຼີພີ່ນ້ອງເອີຍ ວິວທິວທັດທຳມະຊາດ ຊານເມືອງທ່າແຂກ ໄປທາງເມືອງມະຫາໄຊ ຍົມມະລາດ ນາກາຍ ແຮງງາມກວ່ານີ້ພີ່ນ້ອງ. ມົນສະເໜ່ຂອງແຂວງຄຳມ່ວນ ກໍຄືນີ້ແຫຼະ ພູຫີນປູນ ຫຼາຍແທ້ຫຼາຍວ່າເດ້ພີ່ນ້ອງ. ມາຫຼິ້ນມາທ່ຽວໄດ້ເນາະ ມາເຂົ້າມາຢູ່ກົງກັນຂ້າມກັບນະຄອນພະນົມ ຂ້າມມາສະດວກສະບາຍພີ່ນ້ອງ. ຢູ່ລະຫວ່າງສອງປະເທດ ແຂວງຄຳມ່ວນ ລະຫວ່າງປະເທດໄທກັບປະເທດຫວຽດນາມ ເປັນແຂວງທີ່ເປັນທາງຜ່ານ ນັກທ່ອງທ່ຽວກໍຫຼາຍເນາະ ຈຸດໝາຍຂອງນັກທ່ອງທ່ຽວ. ໂອເຄເນາະພີ່ນ້ອງ ມາຮອດນີ້ ບ່າວສອນຂໍປິດຄລິບນີ້ໄວ້ສ່ຳນີ້ກ່ອນ. ຄລິບໜ້າພົບກັນໃໝ່ເດີເນາະ. ຂໍຂອບໃຈທຸກທ່ານທີ່ເຂົ້າມາຕິດຕາມຮັບຊົມ. ສຳລັບຄລິບນີ້ ສະບາຍດີ.